ເວັດແລນ ສວນສັດທີ່ໜອງຄາຍ. ມາ ເຮົາມາປັກໝຸດຈຸດເຊັກອິນໃໝ່ ສຳລັບພໍ່ແມ່ຜູ້ໃດຢາກພາລູກໄປທ່ຽວສວນສັດເນາະ ຢູ່ທີ່ໜອງຄາຍ ໃກ້ໆບ້ານເຮົາ. ມື້ທີ່ກຸ້ງນາງໄປແມ່ນວັນທີ 11 ເດືອນ 1 2026 ຊ່ວງນີ້ແມ່ນເຂົາເຈົ້າໃຫ້ເຂົ້າຟຣີ ແລະ ເຫັນເພິ່ນມີແຈ້ງວ່າຈະເລີ່ມເກັບຄ່າເຂົ້າຊົມແມ່ນເດືອນ 4 ເປັນຕົ້ນໄປ. ໂຕນີ້ໃຊ້ເວລາເດີນທາງບໍ່ດົນເນາະ ອອກຈາກຂົວມິດຕະພາບມາເຈີສີ່ແຍກໄຟແດງໜອງສອງຫ້ອງແມ່ນບໍ່ ເຮົາກະລ້ຽວຂວາມາ ຂີ່ມາບໍ່ພໍເທົ່າໃດກະຈະເຫັນເນາະ ສະຖານທີ່ເພິ່ນຢູ່ເບື້ອງຂວາມື ກະລ້ຽວຂ້າມທາງມາເລີຍ. ທາງໜ້າຫວ່າງກີ້ນີ້ກະຈະມີໂຕອູດ ໂຕລາເນາະ ໂຕແບ້ ແລະ ສ່ວນທາງດ້ານຫຼັງກະຈະເປັນສວນຈຳລອງໄດໂນເສົາເນາະ ກະຈະມີຫຼາຍໂຕ ແລະກະເໜັງໄດ້ມີສຽງພ້ອມ. ຍ່າງອ້ອມໄປທາງດ້ານຫຼັງກວ້າງເຕີບເນາະ ແລະກະມີສັດຄ່ອນຂ້າງຫຼາຍ. ໂຕນີ້ຢູ່ປ້າຍເຂົາເຈົ້າໃສ່ຊື່ວ່າໂຕໂຄອາຕິເນາະ ແລະກະມີໂຕແຣັກຄູນ ໂຕນີ້ໜ້າຮັກແຮງ ເບິ່ງນາງນອນແບບຕະມຸຕະມິຂະໜາດ. ຮະ? ອະໄລ? ເອົ້າ ມີແທ້ໆ. ເອົາ ລາວຢືນ ອາລິດ ລະວັງລາວຢືນເດີ. ເດໆ ລາວຊິຢືນແຫຼະ. ໜຶ່ງ ສອງ ສາມ. ປ້າປ້າ ຮູ້ບໍ່ວ່າອັນນີ້ໂຕຫຍັງ? ໂຕຫຍັງ? ເມຍແຄທເສືອດາວຫັ້ນນະ ເຫັນຢູ່ໃນຕິກຕັອກເສືອດາວ. ເປັນແບບໃດ? ແບບນີ້ແຫຼະ. ອາລິດ ເບິ່ງໝາຈິງຈອກນີ້ນະ. ໝາຈິງຈອກ. ປ້າປ້າ ເບິ່ງຢູ່ເວົ້າເດີ. ສຸນັກຈິງຈອກຫິມະ. ໝາຈິງຈອກ. ອາລິດເອີ້ນລາວເບິ່ງ ລາວຊິປິ່ນມາບໍ່? ອຸ້ຍ ໜ້າຮັກແທ້. ປ້າປ້າເບິ່ງເຫັນ ເອົ້າ ໄປດັງບ່ອນເກົ່າ. ປ້າປ້າເບິ່ງເຫັນໝາປ່າເດີ. ອໍ ໝາປ່າວ່າຫັ້ນ. ແມ່ນ. ມັນເຮັດຈັ່ງໃດ? ອໍ ໂອ້ ຢ້ານ ຢ້ານ ຢ້ານ. ໝາປ່າຄືເໝັນແທ້. ລາວຢາກອອກຄອກ ອາລິດ ລູກເບິ່ງ. ເອົາ ງົງ ເອົາ ງົງ ທາງອອກຢູ່ໃສ? ເອົາ ເອົາ ງົງ. ແລ່ນນຳກັນຈົນເມື່ອຍພຸ້ນແຫຼະ ແລະ ໃຜທີ່ວ່າຈະໄປຫັ້ນນະ ຕ້ອງເຜື່ອເວລາໄວ້ເນາະ ເພາະວ່າເຂົາເຈົ້າເປີດຮອດແຕ່ 5 ໂມງແລງເທົ່ານັ້ນ. ໂຊນນີ້ເຂົາເຈົ້າກໍຈະຂຶ້ນມາຖ່າຍຮູບເນາະ ເພາະວ່າຈະເຫັນວິວທາງດ້ານລຸ່ມ ແລະ ຈະມີຄາເຟແມວກັບແຣັກຄູນນຳ ກໍຈະມີຂາຍພວກເຄື່ອງດື່ມເນາະ ແລ້ວກໍຈະມີສັດອື່ນໆໃຫ້ເຮົາເບິ່ງພ້ອມ. ສ່ວນແມວກັບໂຕແຣັກຄູນຫັ້ນນະ ແມ່ນຈະເປັນຫ້ອງຕູ້ແກ້ວ ສາມາດລົງທະບຽນເຂົ້າໄດ້ ແຕ່ເຮົາບໍ່ໄດ້ເຂົ້າເນາະ ເຮົາອອກມາເກືອນ້ອງຄາບິບາຮ່າຢູ່ທາງດ້ານນອກ. ນ້ອງໜ້າຮັກ ແລ້ວກໍເຟຣນລີແຮງ ນ້ອງແບບຄຸ້ນຄົນ ຈັບໄດ້ກອດໄດ້ແບບສະບາຍເລີຍ. ແລ້ວລູກສາວອາລິສນະມັກຄາບິບາຮ່າຢູ່ແລ້ວເນາະ ເຄີຍເກືອມາຫຼາຍເທື່ອ ແລ້ວກໍຫຼາຍບ່ອນແລ້ວເນາະ ແຕ່ວ່າເທື່ອນີ້ນະປະທັບໃຈກ່ອນໝູ່ ເພາະວ່ານ້ອງນະກິນເກັ່ງ ແລ້ວກໍໜ້າຮັກ. ໄປນັ່ງຂ້າງນັ້ນລູກ. ມາ ປິ່ນມາ. ລາວຍ່າງນຳກະຕ່າຜັກ. ໂອ້ຍ ມັນກໍກິນເກັ່ງເບິ່ງຜົມ. ໂອ້ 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 ເປັນຜູ້ຍິງເດ້. ເປັນຜູ້ຍິງຜົມຍາວ. ລາວຜົມຍາວແມ່ນບໍ່? ເອົາ ລາວຍ່າງມາຂໍ ລາວຍ່າງມາຂໍ. ເອົາ ເອົາ ອາລິດ ລາວຍ່າງມາຂໍ. ໄປແລ້ວ ໄປແລ້ວ ເລັວໆ ເລັວໆ.